ກັບສະບາຍດີກັນເພື່ອນໆເນາະ ມາຢູ່ກັບຂ້ອຍ ເຊ ຫຼືວ່າຊ່ອງ YouTube SAY ນັ້ນເອງເນາະ. ໃຜທີ່ເຂົ້າມາເບິ່ງຄລິບຂ້ອຍກໍຢ່າລືມກົດຕິດຕາມ ກົດ Subscribe ກັນແດ່ເນາະ. ດຽວຄລິບນີ້ຊິມາອ່ານຄອມເມັນທີ່ເພື່ອນໆຄອມເມັນມາເນາະ. ໂອເຄ ດຽວ ເອົ້າ ປັດບໍ່ໄປ. ເຮົາມາອ່ານກັນເລີຍ ກ່ຽວກັບຄອມເມັນເລີຍເນາະ. ຂ້ອຍຊິມາອ່ານຢູ່ທີ່ແດັຊບອດເນາະ ໜ້າສະຕູດິໂອຂອງເຮົາ. ໂອເຄເນາະ ເຮົາມາເລີ່ມຂໍ້ຄວາມແລກເລີຍເນາະ ເພາະວ່າເຫັນຫຼາຍຄົນກະຖາມເຂົ້າມາຫຼາຍ ກະເລີຍມາອັດຄລິບຕອບຄຳຖາມເນາະເພື່ອນໆ. ມາ ພີ່ພົນເນາະ ສີສັນ ໂອນເຂົ້າທະນາຄານການຄ້າເລີຍບໍ່? ເພິ່ນຂຽນມາແນວນີ້ເນາະ ໂອນເຂົ້າທະນາຄານການຄ້າເລີຍບໍ່? ໂຕນີ້ເນາະ ຂ້ອຍກໍຊິມາເວົ້າເລີຍເນາະວ່າ ທຸກທະນາຄານໄດ້ໝົດແຫຼະເນາະ ເພາະວ່າທະນາຄານທົ່ວໂລກເຮົາໃຊ້ Swift Code ເນາະ ມັນຊິມີລະຫັດ Swift Code. ບໍ່ເຊື່ອຈະລອງໄປຖາມພະນັກງານທະນາຄານເລີຍເນາະວ່າ ທະນາຄານຈະມີ Swift Code ບໍ່? ຄັນທະນາຄານໃດມີແມ່ນໂອນໄດ້ເບິດເນາະ ຄອນເຟີມ ໂອນໄດ້ເບິດເນາະ ໂອນເຂົ້າບັນຊີເຮົາໄດ້ເບິດ ຄັນທະນາຄານໃດມີ Swift Code. ໂອເຄ ຕໍ່ໄປເລີຍເນາະ ຕໍ່ໄປ ສະບາຍດີ ມື້ວານນີ້ເບິ່ງຄລິບອ້າຍສອນຕັ້ງ YouTube ຂອງນ້ອງມັນຄືບໍ່ເປີດແບບຫາເງິນ? ຄືເນາະ ຕ້ອງເຂົ້າໃຈເນາະວ່າ ການທີ່ຈະສ້າງລາຍໄດ້ໄດ້ນີ້ ບໍ່ແມ່ນວ່າເອົາຄລິບໜຶ່ງສອງຄລິບລົງໄປແລ້ວໄດ້ເນາະ ແລ້ວຜ່ານເນາະ. ຕ້ອງພະຍາຍາມເອົາຄລິບລົງຫຼາຍໆເນາະ ລົງຄລິບຫຼາຍໆເນາະ ແລ້ວບໍ່ເຮັດຜິດກົດລະບຽບຂອງເຂົາ ກໍຄືເລື່ອງເພງເນາະ ເພງ ບໍ່ຕ້ອງໄປເອົາເພງທີ່ມັນຕິດລິຂະສິດມາໃສ່ເນາະ. ດຽວນີ້ມັນມີກົດຊຸມຊົນເນາະ ຄືບໍ່ຢາກໃຫ້ກ່ຽວກັບການຖ່າຍເດັກນ້ອຍເນາະ ໃຫ້ລະບຸຕົວຕົນນະເນາະ ວ່າຄັນມີເດັກນ້ອຍຕິດໃນຫັ້ນ ກະໃຫ້ໄປຕິກວ່າຄລິບນີ້ເພື່ອເດັກເນາະ ມັນຊິມີຄລິບນີ້ເພື່ອນັ້ນເນາະ ເພື່ອຜູ້ໃຫຍ່ຫຍັງນີ້ເນາະ. ໂຕນີ້ເຮົາກໍໄປຕິກໄວ້ເນາະ. ໂຕນີ້ເປັນກົດໃໝ່ ກົດ 2020 ເນາະ. ແລ້ວກໍຕັ້ງໃຈເຮັດຄອນເທັນດີໆເນາະ ລົງໄປ ຄອນເທັນທີ່ເຮົາມີຕົວຕົນເນາະ ມີປະກອບ ມີສຽງ ມີຕົວຕົນຫັ້ນແຫຼະເນາະ ບໍ່ຕ້ອງໄປດູດເອົາຄລິບຄົນອື່ນມາຫຼາຍເນາະ. ສຳຄັນກໍລະວັງເລື່ອງເພງເນາະ ເລື່ອງລິຂະສິດວິດີໂອຄົນອື່ນ. ອັນນີ້ YouTube ຄ່ອນຂ້າງວ່າເຄັ່ງເນາະ. ກ່ອນຈະຜ່ານກົດໄດ້ກໍຄືຕ້ອງມີຜູ້ຊົມ 4,000 ຊົ່ວໂມງເນາະ ຂຶ້ນໄປ ຜູ້ຊົມເຂົ້າມາເບິ່ງຄລິບເຮົາທຸກໆຄລິບລວມກັນ ທຸກໆຄລິບລວມກັນ ໃຫ້ມັນໄດ້ 4,000 ຊົ່ວໂມງເນາະ ແລ້ວກະ 1,000 Subscribe. ແຕ່ກ່ອນມັນເປັນ 100,000 ເນາະ ດຽວນີ້ເຂົາຫຼຸດລົງມາ 1,000 Subscribe ກໍຜ່ານແລ້ວເນາະ 1,000 ຫຼື 2,000 ນີ້ແຫຼະ ຂ້ອຍກໍບໍ່ຈື່ເນາະ ໜ້າຈະ 1,000 ເນາະ 1,000. ຈາກນັ້ນ YouTube ຈະເບິ່ງໃບສະໝັກຂອງເຮົາ ເວລາເຮົາ ມັນຈະມີເນາະ ບ່ອນສະໝັກ ເມື່ອຮອດປຶບ ເຮົາກໍສົ່ງໃບສະໝັກໄປ ແລ້ວ YouTube ຈະກວດກາເບິ່ງວ່າຊ່ອງເຮົາຫັ້ນເຂົ້າໃນມາດຕະຖານ ຫຼືວ່າມາດຕະເກນຂອງເຂົາບໍ່ເນາະ ທີ່ເຂົາຈະເອົາເຂົ້າໄປສ້າງລາຍໄດ້ໄດ້ເນາະ. ໂຕນີ້ກະພະຍາຍາມເນາະ ພະຍາຍາມອັບຄລິບລົງໃຫ້ມັນມີເນື້ອຫາ ມີຄົນມາເບິ່ງ ຄອມເມັນກັນເນາະ. ກະຄົນມາເບິ່ງນີ້ ຄົນມາເບິ່ງຢູ່ແລ້ວນະ ແຕ່ວ່າເຮົາຕ້ອງພະຍາຍາມໃຫ້ມີຕົວຕົນຕົວເອງເນາະ. ຄືເວົ້າງ່າຍໆ ກໍຄືເຮັດຄລິບທີ່ຕົວເອງຖະໜັດ ຖະໜັດແນວໃດກໍໃຫ້ເຮັດແນວນັ້ນໄປກ່ອນເນາະ ອັບ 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 ອັບລົງ ໂອເຄເນາະ ແລ້ວກໍຄ່ອຍພັດທະນາຕາມການເວລາເນາະ. ບໍ່ມີໃຜດອກຊິເກັ່ງຕະຫຼອດເນາະ ຂ້ອຍກໍຄ່ອຍພັດທະນາໄປຄືກັນເນາະ ນີ້ ພັດທະນາໄປພ້ອມໆກັນນີ້ແຫຼະ. ດຽວເຮົາໄປອ່ານຄອມເມັນຕໍ່ໄປເລີຍ. ຝາກຕິດຕາມຊ່ອງ ຝາກຕິດຕາມຊ່ອງ. ໂຕນີ້ເນາະ ຂ້ອຍຢາກເຕືອນເນາະວ່າ ຜູ້ທີ່ມາພິມບອກວ່າ ຝາກຕິດຕາມຊ່ອງແດ່ ຝາກຕິດຕາມຊ່ອງແດ່ເນາະ ກໍຄືຢູທູບເຂົາຈະກວດເຫັນເນາະ ຄັນເຂົາເຫັນແລ້ວມັນຈະຜ່ານຍາກເດີທ່ານຜູ້ຊົມ. ຕາມທີ່ເຄີຍເຫັນເນາະ ແບບອັນນີ້ເນາະ ສັບແລກສັບ ອັນນີ້ ພະຍາຍາມບໍ່ຕ້ອງໄປສັບແລກສັບໃຜຫຼາຍເນາະ ຄືຢາກຕິດຕາມກໍໄປຕິດຕາມໂລດ ບໍ່ຢາກຕິດຕາມແລ້ວກໍແລ້ວນະ ກົດໄປກໍແລ້ວເນາະ. ອັນນີ້ກໍຄັນຢູທູບມັນກວດເຫັນກໍ ມັນກໍຜ່ານຍາກ ໂຕນີ້ກໍ ແຕ່ວ່າເລື່ອງໂຕນີ້ບໍ່ຮ້າຍແຮງດອກເນາະ ແຕ່ວ່າມັນກໍເປັນສິ່ງໜຶ່ງທີ່ແບບວ່າບໍ່ອັນນັ້ນເນາະ ບໍ່ຢາກໃຫ້ໄປພິມຫຼາຍເນາະວ່າ ຝາກຊ່ອງແດ່ ຝາກຊ່ອງແດ່ຫຍັງເນາະ. 2020 ກໍຍັງເປີດລາຍໄດ້ໄດ້ບໍ່? ໄດ້ເນາະ ໄດ້ ໄດ້ຕະຫຼອດເລີຍ ຂໍແຕ່ທ່ານເຮັດຄລິບລົງເນາະ ເຮັດຄລິບລົງ ມີເນື້ອຫາດີໆເນາະ ອາດຈະເປັນເກມເປັນຫຍັງກະຢ່າເນາະ ແຕ່ວ່າຄືຂ້ອຍເວົ້າໄປຫັ້ນແຫຼະ ລະວັງເລື່ອງລິຂະສິດ ເລື່ອງເພງເນາະ ເພງແດ່ ເລື່ອງເກມ ບາງເກມກໍມີລິຂະສິດຄືກັນເນາະ ເຮົາຕ້ອງສຶກສາຂໍ້ມູນເບິ່ງແດ່ເນາະ ເບິ່ງແດ່ ສຶກສາຂໍ້ມູນກ່ຽວກັບເກມນັ້ນໆວ່າ ມັນມີເພງຢູ່ໃນຫັ້ນບໍ່ ເພງຕິດບໍ່ ຄັນມັນມີ ເວລາເຮົາເອົາລົງກໍຟ້າວລຶບອອກເດີ ຄັນເຈີອີ່ຫຼີກະເຈີໝາຍແດງເລີຍເນາະ ໂຕນີ້ກະ ມັນກະຂຶ້ນກັບຢູທູບເນາະ ຄັນເຂົາກວດເຈີມາ ມີເພງໃນຫັ້ນ ເຂົາກໍບໍ່ໃຫ້ຜ່ານເລີຍ. ອັນນັ້ນເຄື່ອງກອງນ້ຳ ທີ່ວ່າຂ້ອຍຊື້ມາຈາກອາລີເອັກເປຣສ ຢາກໄດ້ສັ່ງຈັ່ງໃດ ໂອເຄ ວ່າງໆເນາະ ຊິມາເຮັດຄລິບໃນການສັ່ງອາລີເນາະ ຈາກອາລີເອັກເປຣສ ສັ່ງຂອງສັ່ງຫຍັງເນາະ. ໂຕນີ້ຕິດໜີ້ໄວ້ກ່ອນ ຝາກຕິດຕາມໄວ້ກ່ອນເນາະ ຝາກຕິດຕາມຊ່ອງຢູທູບຂ້ອຍກໍໄດ້ ແລ້ວຊິເຮັດຄລິບກ່ຽວກັບການຊື້ຂອງອອນລາຍໄວ້ເນາະ. ຕໍ່ໄປ W70 ອ້າຍແມ່ນຫຍັງສ້າງຢູທູບ ຄືບໍ່ເຫັນ ຄືບໍ່ມີຄົນເຫັນຄລິບເຮົາເນາະ. ໂຕນີ້ກະ ເວລາເຮັດຄລິບ ຄລິບໜຶ່ງລົງນີ້ ບໍ່ມີໃຜດອກມາເຫັນດອກເນາະ ຊ່ວງແລກໆບໍ່ມີດອກ ຄືຄລິບຂ້ອຍຄືກັນ ຂ້ອຍກໍຖ່າຍໂນ່ນຖ່າຍນີ້ລົງ ບໍ່ມີໃຜມາເຫັນດອກ ມັນກໍຄ່ອຍໆມີມາເນາະ ຄັນວ່າຄອນເທັນເຮົາດີ ພະຍາຍາມເຮັດຄອນເທັນໃຫ້ມັນດີເນາະ ແລ້ວກໍໃຫ້ມັນມີປະໂຫຍດແດ່ ເພື່ອໂຊຊຽວ ຫຼືວ່າເພື່ອອອນລາຍ ເພື່ອອີ່ຫຍັງຕ່າງໆກໍວ່າໄປເນາະ ເພື່ອຕົວເອງແດ່ກໍແມ່ນເນາະ ເພື່ອຕົວເອງ ເພື່ອທ່ານຜູ້ຊົມແດ່ກໍແມ່ນເນາະ ພະຍາຍາມເຮັດຄລິບໃຫ້ມັນດີຂຶ້ນເນາະ. ດີໃນທີ່ນີ້ບໍ່ໄດ້ໝາຍຄວາມວ່າໃຫ້ດີຄືຊ່ອງໃຫຍ່ໆກໍ ດີໃນແບບຕົວຂອງເຮົາເອງເນາະ ເນາະ ແບບເຮົາຖະໜັດເລື່ອງໃດກໍເຮັດເລື່ອງນັ້ນເນາະ ໃຫ້ມັນດີ ໃຫ້ມັນເປັນຕົວຕົນຂອງຕົວເອງຫັ້ນນະ. ໂອເຄເນາະ ເວົ້າສ່ຳນີ້ຄືຊິເຂົ້າໃຈກັນແລ້ວເນາະ. ອັນຕໍ່ໄປເນາະ ອ້າຍແຊັດຫາຂ້ອຍແດ່ທາງແອັບ ຂ້ອຍມີເລື່ອງຢາກຂໍໃຫ້ຊ່ວຍ ຂ້ອຍເຮັດທຸກທາງແລ້ວມັນຍັງບໍ່ໄດ້ເບີ ໂອ້ ບອກເບີນຳອີກ ມັນເຂົ້າໜ້າຢູທູບແດັຊບອດບໍ່ໄດ້. ລອງເຮັດໃໝ່ດູເນາະ ລອງເຮັດໃໝ່ເບິ່ງເນາະ ລອງເຮັດໃໝ່ເບິ່ງ ເພາະວ່າຂ້ອຍກໍບໍ່ຢາກເອົາເບີໃຫ້ເນາະ ເພາະວ່າຂ້ອຍກໍມີວຽກມີງານແລ້ວ ຢ້ານແບບທ່ານຜູ້ຊົມໂທມາຖາມເລື້ອຍໆເນາະ ແບບເຮົາຍັງເຮັດວຽກຢູ່ຫັ້ນນະ ແລ້ວຄົນໂທມາໃຈໆເນາະ ເພິ່ນໂທມາເລື້ອຍໆ ມັນກະເປັນການລົບກວນທາງຂ້ອຍເອງເນາະ. ໂອເຄ ມື້ໜ້າເປັນແນວໃດຂ້ອຍຊິເອົາເບີ ຊິຊື້ເບີໃໝ່ມາສະເພາະຂອງຢູທູບເນາະ ແລ້ວກໍຊິເອົາເບີນັ້ນໃຫ້ເນາະ ຊິເອົາເບີນັ້ນໃຫ້. ບາງທີກໍແບບວ່າເສົາອາທິດ ຂ້ອຍຈະເປີດໂທລະສັບໜ່ວຍນັ້ນເນາະ ແຊັດມາຖາມໄດ້ເນາະ ຫຼືວ່າເອົາແນວນີ້ບໍ ໄປ ແອັດກັນຢູ່ Discord ກໍໄດ້ເນາະ ຫຼື WhatsApp ນີ້ມັນໄດ້ຈັກຄົນວະ? WhatsApp ໜ້າຈະໄດ້ 20 ປາຍກວ່າຄົນ ຄັນ Discord ນີ້ເປັນ 100 ກໍໄດ້ເນາະ. Discord ກັບ LINE ດຽວເຮົາໄປຄິດເບິ່ງກ່ອນເດີ ມື້ໜ້າຊິມາແຈກ ມື້ໜ້າຊິມາແຈກເບີເນາະ. ດຽວໄປຫາອັນຕໍ່ໄປເລີຍ ມີປະໂຫຍດຫຼາຍ ໂອເຄເນາະ ເລື່ອງລາວດີໆ ມີປະໂຫຍດຫຼາຍ ໂອເຄ ຂອບໃຈຫຼາຍໆເນາະ ຂອບໃຈ ຫາມາດົນແລ້ວ MS The N Gamer. ບັດນີ້ຄລິບ PayPal ເນາະ ຖອນໄດ້ ຕ້ອງສະໝັກກະເປົາດິຈິຕອນລາວ A4 Bitcoin ເອົາຈາກ PayPal ໃສ່ເວັບ ນີ້ເປັນສະກຸນເງິນ Bitcoin. ບໍ່ເຄີຍເດີ ບໍ່ເຄີຍໂອນຈາກ PayPal ເປັນ Bitcoin ຈັກເທື່ອເນາະ ກໍເລີຍບໍ່ຮູ້ ບໍ່ຮູ້ເລື່ອງເລີຍໂຕນີ້. ແກ້ວປັນຍາ ອຳໄພຍະບຸດເນາະ ບໍ່ຮູ້ເລີຍເນາະ ຄັນມີກໍມາຄອມເມັນກັນອີກເດີ. ໂອເຄ ອ້າຍສອນເຮັດສ້າງລາຍໄດ້ຈາກ Facebook ແດ່ Facebook ບໍ ເອີເວີຍ ດຽວມື້ໜ້າເນາະ ມື້ໜ້າຂ້ອຍໄປສຶກສາມາກ່ອນເນາະ ແຕ່ວ່າຄ່າວໆໜ້າຈະໄດ້ເນາະ ໃຫ້ດີໃຈກັນໄວ້ກ່ອນເດີ ແຕ່ວ່າຊິມີວິທີແນວໃດກໍຝາກຕິດຕາມກັນກ່ອນເນາະ ຂ້ອຍໜ້າຈະມີວິທີຢູ່ເນາະ ໂຕນີ້ ຈາກ Facebook ເນາະ. ໂອເຄ ທີ່ນີ້ໄວ້ກ່ອນເດີ ໂຕນີ້ ເຈມ ເຈ ຟິນສະແມນເນາະ ເປັນຄຳຖາມທີ່ດີຫຼາຍເນາະ ຄືໃນຄອມເມັນທຸກອັນນີ້ເນາະ ຂ້ອຍກໍຊິມາຂໍອ່ານສ່ຳນີ້ກ່ອນເດີ ເພາະວ່າມັນຊິຍາວເກີນໄປເນາະ. ສ່ວນຫຼາຍສະຫຼຸບມາກໍມີຄຳຖາມວ່າ ຂ້ອຍຄືສ້າງລາຍໄດ້ບໍ່ໄດ້ເນາະ ແລ້ວກໍຢາກໃຫ້ຂ້ອຍໄປຫາວິທີສ້າງລາຍໄດ້ໃນ Facebook ນຳເນາະ. ໂຕນີ້ກໍເປັນແງ່ຄິດທີ່ດີເນາະ ດຽວເນາະ ດຽວເຮົາຊິມາຫາວິທີກັນເນາະ ພະຍາຍາມຕິດຕາມໄວ້ເນາະທ່ານຜູ້ຊົມ. ດຽວຂ້ອຍຊິເອົາວິທີສ້າງລາຍໄດ້ຈາກ Facebook ມາເນາະ ດຽວໄປຄົ້ນຄວ້າມາກ່ອນເດີ ຂໍຕິດໜີ້ໄວ້ເນາະ. ໂອເຄ ສຸດທ້າຍແລ້ວເນາະ ຄລິບນີ້ຂ້ອຍກໍຊິຢາກບອກທ່ານຜູ້ຊົມວ່າ ໃຫ້ເພື່ອນໆອັບຄລິບລົງໄປກ່ອນເນາະ ອັບຄລິບລົງໄປ ໂຕທີ່ເຮົາຖະໜັດຖ່າຍ ມີຫຍັງກໍຖ່າຍໄປເນາະ. ຄັນບໍ່ມີຫຍັງແທ້ໆກໍອັດຄລິບຊື່ໆ ແລ້ວກໍເວົ້າໃນໜ້າກ້ອງນັ້ນແຫຼະ ເວົ້າກັບໃຜກໍໄດ້ເນາະ ເວົ້າກັບທ່ານຜູ້ຊົມ ຄືຂ້ອຍເນາະ ເວົ້າແນວນີ້ເນາະ ກັບທ່ານຜູ້ຊົມນີ້ແຫຼະ. ໃຫ້ເຮັດແນວນັ້ນໄປກ່ອນເນາະ ພະຍາຍາມຫຼີກລ່ຽງເລື່ອງລິຂະສິດເພງ ແລ້ວກໍວິດີໂອ ຄລິບວິດີໂອຄົນອື່ນເນາະ ພະຍາຍາມສ້າງຄອນເທັນໂຕເອງໃຫ້ດຶງດູດ. ອັນນີ້ກໍເປັນຄຳສຸດທ້າຍເນາະ ທີ່ຄລິບນີ້ຂ້ອຍຊິຂໍຈົບເທົ່ານີ້ກ່ອນເນາະ ບາຍບາຍເນາະ. ດຽວມື້ໜ້າວ່າງໆຊິມາຕອບຄຳຖາມຫຍັງອີກເນາະ ບາຍບາຍ.